ສະບາຍດີ, ມື້ນີ້ຊິມາບອກວິທີການແບບ ເວລາເຮົາເອົາເງິນໄປຝາກທະນາຄານ ເຮົາຄວນຈະຕິດຢູ່ອັດຕາດອກເບ້ຍແບບຈັກເດືອນ, ກໍຄືມັນອາດຈະມີ 3 ເດືອນ 6 ເດືອນ 12 ເດືອນ, ບາງທະນາຄານອາດຈະມີ 1 ເດືອນ 3 ເດືອນ 6 ເດືອນ 12 ເດືອນ ແລ້ວກໍມີ 9 ເດືອນ. ແຕ່ມື້ນີ້ຊິມາບອກວິທີການ 3 ເດືອນກັບ 6 ເດືອນກັບ 12 ເດືອນ ວ່າເຮົາຊິໄດ້ອັດຕາດອກເບ້ຍເພີ່ມພູນຫຼາຍສ່ຳໃດເນາະ. ເຮົາມາເບິ່ງກັນເລີຍວ່າ ເວລາ 3 ເດືອນ ເຮົາຄິດໄລ່ອັດຕາ 3 ເດືອນ ແບບເວລາຮອດ 3 ເດືອນແລ້ວ ເຮົາຄິດໄລ່ຕົ້ນທຶນເຮົາໄປຝາກ ສົມມຸດວ່າ 10 ລ້ານກີບ ແລ້ວອັດຕາດອກເບ້ຍແມ່ນ 12% ຕໍ່ປີ, ເຮົາກໍຄືເອົາ 12% ມາຫານໃຫ້ສີ່ງວດ ເພາະວ່າທຸກ 3 ເດືອນເຮົາຄິດໄລ່ເທື່ອໜຶ່ງ ກໍຄື 3 ສີ່ 12 ກໍຄືມັນເປັນ 3% ແລ້ວເອົາ 10 ລ້ານຄູນໃຫ້ກັບ 3% ມັນຈະໄດ້ຢູ່ 300,000 ໄດ້ 300,000 ກໍຄືເດືອນທີ 6 ເຮົາກໍເອົາ 10,300,000 ມາຄູນໃຫ້ກັບ 3% ຄືເກົ່າ ມັນຈະໄດ້ຢູ່ 309,000. ຫຼັງຈາກນັ້ນເຮົາເອົາ 10,300,000 ມາບວກໃຫ້ກັບ 10,300,000 ບວກໃຫ້ກັບ 309,000 ຈະເປັນ 10,609,000. ແລ້ວເອົາໃນເດືອນ 9 ເນາະ ເຮົາກໍເອົາ 10,609,000 ມາຄູນໃຫ້ກັບ 3% 3% ມັນຈະໄດ້ 318,270 ກີບ. ແລ້ວເອົາ 10,609,000 ບວກໃຫ້ກັບ 318,270 ກີບ ມັນຈະໄດ້ຢູ່ 10,927,270 ກີບ. ແລ້ວເດືອນ 12 ເຮົາກໍເອົາ 10,927,270 ກີບ ມາຄູນໃຫ້ກັບ 3% ຈະໄດ້ຢູ່ 327,818 ກີບ. ແລ້ວເຮົາມາບວກກັນວ່າ ສີ່ງວດເຮົາຊິໄດ້ເທົ່າໃດ? ຈະໄດ້ 1,255,080 ກີບ. ແລ້ວມາເບິ່ງໂຕ 6 ເດືອນເນາະ ວ່າມັນຕົ້ນທຶນເທົ່າເກົ່າ 10 ລ້ານ ແລ້ວອັດຕາດອກເບ້ຍຄືເກົ່າ ກໍຄື 12% ຈະເປັນສອງງວດ ກໍຄື 6 ເດືອນ ຕັ້ງແຕ່ເດືອນ 1 ຮອດເດືອນ 6 ເປັນງວດໜຶ່ງ, ຕັ້ງແຕ່ເດືອນ 7 ຫາເດືອນ 12 ເປັນງວດໜຶ່ງ ກໍເປັນສອງງວດ. ສະນັ້ນກໍຄືເອົາ 12 ເດືອນມາຫານໃຫ້ກັບສອງ ມັນຈະໄດ້ 6% ເນາະ. ຫຼັງຈາກນັ້ນເອົາ 10 ລ້ານມາຄູນໃຫ້ກັບ 6% ມັນຈະໄດ້ຢູ່ 600,000 ກໍເອົາ 10 ລ້ານມາບວກກັບ 600,000. ແລ້ວເດືອນ 12 ເຮົາກໍເອົາ 10,600,000 ມາຄູນໃຫ້ກັບ 6% ມັນຈະໄດ້ຢູ່ 636,000 ແລ້ວເອົາມາບວກກັນ ສອງງວດຊິໄດ້ເທົ່າໃດ? ຈະໄດ້ຊ້ຳເລີຍເນາະ ກໍຈະໄດ້ 1,236,000. ບາດນີ້ກໍມາເບິ່ງໂຕ 12 ເດືອນ ແລ້ວຄ່ອຍຄິດໄລ່ອັດຕາດອກເບ້ຍເທື່ອໜຶ່ງ. ຕົ້ນທຶນຄືເກົ່າ ກໍຄື 10 ລ້ານກີບ ແລ້ວເອົາ 10 ລ້ານມາຄູນໃຫ້ກັບ 12% ມັນຈະໄດ້ຢູ່ 1,200,000 ກີບ. ແລ້ວເຮົາມາສົມທຽບກັນວ່າ ລະຫວ່າງ 3 ເດືອນ 6 ເດືອນ ມັນຊິໄດ້ຮອດ ມັນຊິມີການແຕກຕ່າງ ມີຄວາມແຕກຕ່າງກັນເທົ່າໃດເນາະ. ໂຕນີ້ 3 ເດືອນ 6 ເດືອນ 12 ເດືອນ ເຮົາມາສົມທຽບລະຫວ່າງ 12 ເດືອນກັບ 3 ເດືອນ ກໍຄືເຮົາກໍເອົາອັດຕາດອກເບ້ຍທີ່ເຮົາຄິດໄລ່ 3 ເດືອນ ແລ້ວມາລົບໃຫ້ກັບ 12 ເດືອນ ມັນຈະໄດ້ຢູ່ 55,088 ກີບ. ເຮົາສົມທຽບລະຫວ່າງ 12 ເດືອນກັບ 6 ເດືອນ ເຮົາກໍເອົາໂຕ 6 ເດືອນມາລົບໃຫ້ກັບ 12 ເດືອນ ມັນຈະໄດ້ 36,000. ສະນັ້ນເຮົາຄວນຈະເລືອກຕິກຢູ່ 3 ເດືອນ ເພາະວ່າມັນຈະເຮັດໃຫ້ອັດຕາດອກເບ້ຍເຮົາ ອັດຕາດອກເບ້ຍເຮົາໄດ້ເພີ່ມຂຶ້ນ ເພາະວ່າເວລາ 3 ເດືອນ ເຮົາກໍເອົາຕົ້ນທຶນມາບວກກັບດອກເບ້ຍ ແລ້ວເອົາຕົ້ນທຶນກັບດອກເບ້ຍມາຄິດໄລ່ຢູ່ໃນເດືອນ 6 ອີກ ແລ້ວຈະເຮົາມາບວກກັນ ເອົາຕົ້ນທຶນດອກເບ້ຍມາບວກກັນຂຶ້ນເລື້ອຍໆ ແລ້ວກໍເຮັດໃຫ້ເຮົາສາມາດໄດ້ ເວລາ 1 ປີ ເຮົາກໍຈະໄດ້ອັດຕາດອກເບ້ຍ ໄດ້ດອກເບ້ຍນະເພີ່ມຂຶ້ນ. ຖ້າມັນມີ 1 ເດືອນ ຕິກ 1 ເດືອນຍິ່ງດີ. ບາງທະນາຄານອາດຈະມີ 1 ເດືອນ 2 ເດືອນ 3 ເດືອນ ກັບ 6 ເດືອນ 9 ເດືອນ 12 ເດືອນ ແຕ່ດຽວນີ້ຊິມາບອກ 3 ເດືອນ 6 ເດືອນ 12 ເດືອນເນາະ. ຈັ່ງໃດກະສາມາດຖາມໄດ້. ຄລິບໜ້າມາເຈີກັນໃໝ່. ບາຍບາຍ.